ເນາະ. ອັນນີ້ກໍເປັນ EP 2 ເນາະ. ກະມື້ນີ້ກໍໄດ້ອອກມາໄຮ່ມາສວນຄືເກົ່ານີ້ ແລ້ວກະສິ່ງທີ່ເພິ່ນກຳລັງປຸກສ້າງ ຫຼືວ່າສິ່ງທີ່ເພິ່ນກຳລັງປູກຝັງຫັ້ນນະ. ແຕ່ວ່າມື້ນີ້ກະເນາະ ກຳລັງເກີດໃໝ່ໂຕນີ້ ນີ້ ເກີດວານນີ້ ເກີດວານ ເກີດມື້ຊືນນີ້ໂຕນີ້. ອໍ ເດ້ ໂຕນີ້ເກີດມື້ຊືນນີ້ໂຕນີ້ ໃກ້ຊິໄດ້ຂາຍແລ້ວເດ້ ເພິ່ນວ່າອີກ 5 ປີ 5 ປີຕຽມຊື້ໂລດເດີ ລູກຄ້າ FC ທີ່ຕິດຕາມເພິ່ນໄວ້ຫັ້ນນະ. ນີ້ ຜູ້ໃດທີ່ໄດ້ຕິດຕາມເພິ່ນໄວ້ ນີ້ ມັນກໍຊິໃສ່ໃບໄມ້ໃບຕອກປົກໄວ້. ເປັນປຸຍທຳມະຊາດເພິ່ນວ່າເນາະ ມັນລະລາຍເອົາເອງມັນ ປຸຍທຳມະຊາດເພິ່ນວ່າ. ອັນໜໍ່ໄມ້ ຜູ້ໃດສົນໃຈຕິດຕໍ່ໄວ້ໂລດ ອີກ 5 ປີຂາຍໃຫ້ ນີ້ໄດ້ໄປຂາຍແນ່ນອນໂລດ ຢູ່ຕະຫຼາດ ເຮັດຈັ່ງໃດກໍໄດ້ຂາຍແນ່ນອນ 5 ປີນີ້. ອັນນີ້ເປັນໝາກກ້ວຍເດີ ຕົວນີ້ເດີ. ກ້ວຍກໍໄດ້ມາແລ້ວ ໝາກກ້ວຍນີ້ ມັນບໍ່ຄືຂອງໝູ່ ໝູ່ໃຫຍ່ ຂອງເຮົານ້ອຍໆ ຢາມັນ. ອັນນີ້ມັນເວົ້າເລື່ອງວ່າທຳມະຊາດ ທຳມະຊາດ ກ້ວຍມືນາງ ລູກຊອດຫັ້ນນະ. ໂອ້ ຊອດມືນາງ ກ້ວຍປ່າ ກ້ວຍໄຮ່ ເຂົາເອີ້ນເນາະ ສະໄໝບ້ານເຮົາເອີ້ນ. 3 ປີ ອີກ 3 ປີຕິດ 3 ປີ ເປັນ ກົກພ້າວ ຕິດຕໍ່ມາໄດ້ ກົກພ້າວນ້ຳຫອມ ສົນໃຈສັ່ງຊື້ 3 ປີ ນີ້ກໍ 3 ປີ. ພ້າວໄຟ ສົນໃຈສັ່ງຊື້ໂລດ 3 ປີ. ຕອນນີ້ນີ້ອີກ 4-5 ເດືອນເຂົາລັກ. ນີ້ກ້ວຍທະນີເດ້ນີ້ເດ້. ຕອນນີ້ 3 ປີ 3 ປີເປັນໝາກເປັນໜໍ່ ຕົວນີ້ຍັງບໍ່ເກີດຕົວນີ້. ນີ້ມັນຄືບໍ່ຂຸດອອກໄປຂະຫຍາຍນີ້ ໜໍ່ແດງຫຼາຍ ຂະຫຍາຍກັນແລ້ວເນາະ. ໝໍນີ້ເຂົາບໍ່ຂະຫຍາຍອອກບັດນີ້ ໄປຫາເອົາແຕ່ຂອງເຂົານີ້. ອັນນີ້ກໍເປັນນ້ຳເນາະ ນ້ຳທີ່ເພິ່ນເຈາະມາເອງ. ເພິ່ນກຳລັງຊ່ວຍໜ້າ ນີ້ ພໍໄດ້ກິນໄດ້ຫຍັງໃນນ້ຳອ່າງ ເພິ່ນເຮັດບໍ່ໄວ້ ເພື່ອແລ່ນເພື່ອຫຍັງຕົກລົງນີ້ເຮົາກໍໄດ້ເດ້. ກົກໝາກເຜັດເພິ່ນນະ ຫາກໍເປັນໝາກໄປມື້ນີ້. ກົກໝາກເຜັດກໍຫາກໍເປັນໝາກ ປູກປີກາຍນີ້ ຫາກໍເປັນໝາກປີນີ້ ເປັນໝາກ ຫາກໍຊື່ນເດ້. ຄັນເຮົາບໍ່ລິໃບລິຫຍັງອອກ ກໍຄືຊິບໍ່ໄດ້ຫັ້ນນະ. ກັນແລ້ວຊະ ອັນນີ້ກໍໝາກມ່ວງນະ ປູກປີກາຍນີ້ຕົວນີ້ ປູກປີກາຍ ຕົວບໍ່ທັນໄດ້ໃສ່ຝຸ່ນຈັກເທື່ອຕົວນີ້ ກໍໝາກມ່ວງອັນນັ້ນ ໝາກມ່ວງມັນ ໝາກມ່ວງໃຫຍ່ໆເນາະ. ໝາກມ່ວງມັນ ໝາກມ່ວງສາມລະດູເນາະ. ໝາກຂາມຫວານ. ຈັກປີຕົວນີ້ຈະໄດ້ກິນນີ້? 2 ປີ 2 ປີ ອີກ 2 ປີແມ່ນມາຊື້ເອົາໂລດເດີ ກົກຂາມຫວານໜ້າສວນ. ມາແລ້ວມາປີນເອົາໂລດ. ນີ້ກໍບໍ່ໄດ້ນອກໄດ້ນາປານໃດດອກ ລົດເພິ່ນກໍທ່ຽວທາງຢູ່ນີ້ ຄືວ່າ ອັນນີ້ກົກໜຶ່ງນີ້ຕົວນີ້ ອີກ 20 ປີກຳແພງອ້ອມໃຫ້ຮຽບຮ້ອຍ ອັນນີ້ອີກ 5 ປີໄດ້ແທງນ້ຳໃຊ້. ກໍຊິແມ່ນປີໜ້າຈຶ່ງຊິໄດ້ເຮັດແທງ ແລ້ວໄປຮື ຊິໄດ້ວາງທໍ່. ອັນນີ້ກໍໝາກກ້ວຍ ຕົວນີ້ກໍ 5 ປີ ຂາດວິຕາມິນເດ້ ມັນຈ່ອຍແຮງ ບໍ່ມີອາຫານກິນ ສັກຢາໃຫ້ ຈ່ອຍຫຍັງ ຈ່ອຍແຮງເນາະ 5 ປີ. ອັນນີ້ນ້ຳ ອັນນີ້ເຮົາຊິສູບນ້ຳໃຫ້ເບິ່ງນະ. ເອີ້ນວ່າປ້ຳນ້ຳເດ້ ບໍ່ແມ່ນສູບເດ້ນີ້ເດ້. ໂຕນີ້ ຢາກເປີດຕອນໃດແມ່ນມາເຮັດໂລດ. ອໍໂຕ້ເດີໂຕນີ້ເດີນີ້ ນີ້ ອໍໂຕ້ໂຕນີ້. ເຂົາປູລານ ປູລານຊີມັງໃຫ້ຢຽບ ບໍ່ມີເປື້ອນເພິ່ນວ່າ ຢຽບເອົາໂລດນີ້. ດຽວຈີນີ້ກໍລັກເອົານີ້ ຈີບໍ່ໄດ້ຊື້ ຈີໄປລັກເອົາ ລະວັງໄຟກ່ອງທາງໜ້າບ້ານນະ ລະວັງເຫ່ຍໂລດ ຍັງບໍ່ພໍຢູ່ເພິ່ນວ່າ. ບໍ່ຫຍອກເນາະ ກໍໄດ້ຊື້ມາແຫຼະ ແຕ່ວ່າມັນບໍ່ພໍນະ. ປີໜ້າ ຫຼືວ່າມື້ອື່ນມາຮື ຊິຊື້ປູນໃສ່ຫຼັງລົດມາກໍ່ ມັນເບິດ ເບິດຈີ່ໆຊະກ່ອນ. ໄປ.